ທ່ານ ສີສະຫວາດ ຫອມດາລາ ຜູ້ປະສານງານໂຄງການຄວບຄຸມ ແລະ ຕ້ານການລະບາດພະຍາດສັດໃຫຍ່ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທັງເປັນຜູ້ຮັບຜິດຊອບສູນໂຄງການພາກໃຕ້ ປະຈຳແຂວງສະຫວັນນະເຂດ ໃຫ້ຮູ້ວ່າ ບັນຫາການລະບາດຂອງພະຍາດສັດ ເຊັ່ນ ພະຍາດເຕົ້າໂຮມເລືອດ, ປາກເປື່ອຍລົງເລັບ ແລະ ຜິວໜັງອັກເສບ ຍັງເປັນສິ່ງທ້າທາຍໃຫຍ່ ຍ້ອນອັດຕາການສັກຢາປ້ອງກັນຍັງບໍ່ທັນປົກຄຸມໄດ້ 80% ຕາມມາດຕະຖານ. ເພື່ອແກ້ໄຂບັນຫານີ້, ກະຊວງກະສິກຳ ແລະ ສິ່ງແວດລ້ອມ ໂດຍແມ່ນກົມລ້ຽງສັດ ແລະ ການປະມົງ ຮ່ວມກັບບໍລິສັດລັດ ລວມສູນຜະລິດຕະພັນກະສິກຳລາວ ແລະ ຂົນສົ່ງສາກົນຈຳກັດ ຈຶ່ງໄດ້ຮ່ວມມືກັນຈັດຕັ້ງໂຄງການຄວບຄຸມ ແລະ ຕ້ານການລະບາດພະຍາດສັດໃຫຍ່ ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນມາ. ສຳລັບໂຄງການນີ້ ແມ່ນໂຄງການຮ່ວມມືລະຫວ່າງລັດ ແລະ ບໍລິສັດລັດວິສາຫະກິດ, ມີກຳນົດເວລາຈັດຕັ້ງປະຕິບັດ 15 ປີ ຄືແຕ່ປີ 2026 ຫາ 2041 ໂດຍມີບ່ອນອີງດ້ານນິຕິກຳທີ່ຊັດເຈນ. ຈຸດປະສົງຫຼັກແມ່ນເພື່ອປັບປຸງລະບົບການບໍລິການສັກຢາປ້ອງກັນພະຍາດ ແລະ ຂຶ້ນທະບຽນພິມສັດໃຫ້ເຂັ້ມແຂງ, ຄວບຄຸມການລະບາດພະຍາດສັດໃຫຍ່ ເພື່ອຍົກລະດັບໃຫ້ໄດ້ຕາມມາດຕະຖານທີ່ປະເທດຄູ່ຄ້າ ເພື່ອຫັນຈາກການສົ່ງສັດເປັນ ມາເປັນການສົ່ງຜະລິດຕະພັນຊີ້ນທີ່ມີມູນຄ່າເພີ່ມສູງ. ໂຄງການໄດ້ອອກແບບກຳນົດສ້າງສູນບໍລິການປະຈຳພາກຢູ່ສາມພາກຄື ພາກເໜືອຕັ້ງຢູ່ແຂວງອຸດົມໄຊ ໃຫ້ບໍລິການຫົກແຂວງພາກເໜືອ, ພາກກາງແມ່ນຕັ້ງຢູ່ນະຄອນຫຼວງວຽງຈັນ ໃຫ້ບໍລິການຫົກແຂວງພາກກາງ ແລະ ພາກໃຕ້ແມ່ນຢູ່ແຂວງສະຫວັນນະເຂດ ໃຫ້ບໍລິການຫົກແຂວງພາກໃຕ້ ກວມເອົາ ແຂວງສະຫວັນນະເຂດ, ຄຳມ່ວນ, ສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື. ສຳລັບສູນບໍລິການປະຈຳພາກໃຕ້ ມີສຳນັກງານຕັ້ງຢູ່ບ້ານອຸດົມວິໄລ ນະຄອນໄກສອນ ແຂວງສະຫວັນນະເຂດ. ມາເຖິງປັດຈຸບັນໄດ້ສຳເລັດການມອບຮັບອຸປະກອນສັດຕະວະແພດ ປະກອບມີ ຕູ້ແຊ່ສຳລັບໃສ່ວັກຊີນ, ກ່ອງເກັບອຸນຫະພູມ, ສະແລັງ, ເຂັມສັກຢາ, ໃບທະບຽນພິມສັດ ແລະ ອື່ນໆ. ພ້ອມດຽວກັນນັ້ນໄດ້ມອບວັກຊີນປາກເປື່ອຍລົງເລັບ, ເຕົ້າໂຮມເລືອດ ໃຫ້ບັນດາແຂວງ ລວມທັງໝົດ 22 ລາຍການ ໃນຫົກແຂວງ, 39 ເມືອງ, 175 ບ້ານ. ໂຄງການດັ່ງກ່າວນີ້ກໍຖືວ່າ ກໍໄດ້ມີເຊັນສັນຍາຮ່ວມມືກັບກົມລ້ຽງສັດ ແລະ ການປະມົງໃນວັນທີ 28 ເດືອນ 11 ເນາະ 2025 ກໍຖືວ່າໄດ້ມີການເປີດໂຄງການຢ່າງເປັນທາງການ. ໂຄງການດັ່ງກ່າວນີ້ກໍຖືວ່າໄດ້ມີການເຄື່ອນໄຫວໃນທົ່ວປະເທດເນາະ ທົ່ວປະເທດ ຊຶ່ງມີໄລຍະການຈັດຕັ້ງປະຕິບັດຮ່ວມກັນເປັນ 15 ປີ. ຊຶ່ງໃນປັດຈຸບັນນີ້ກໍຖືວ່າຫຼາຍແຂວງເນາະ ກໍຈະມີການຈັດຕັ້ງຜັນຂະຫຍາຍນະໂຍບາຍໂຄງການດັ່ງກ່າວໄປເຂົ້າສູ່ວຽກງານຕົວຈິງນັ້ນແຫຼະ. ຖືວ່າຫຼາຍເມືອງຫຼາຍແຂວງກໍໄດ້ມີການລິເລີ່ມ ໂດຍສະເພາະຫົກແຂວງພາກໃຕ້ຂອງສະຫວັນນະເຂດຂອງພວກເຮົານີ້ ກໍຖືວ່າໄດ້ມີການເຄື່ອນໄຫວຢູ່ຫົກແຂວງເນາະ ຫົກແຂວງ ແລ້ວກໍ 39 ເມືອງ ແລ້ວກໍ 175 ບ້ານ. ປັດຈຸບັນນີ້ກໍຖືວ່າທີ່ພິເສດກວ່າໝູ່ກໍຄືແຂວງພາກໃຕ້ນີ້ເນາະ ຄືແຂວງຈຳປາສັກເນາະ ແຂວງສະຫວັນນະເຂດ ໂດຍສະເພາະສະຫວັນນະເຂດນີ້ກໍມີການເຄື່ອນໄຫວຢ່າງຕັ້ງໜ້າ. ສຳລັບຈຸດປະສົງຂອງໂຄງການດັ່ງກ່າວນີ້ກໍແມ່ນເພື່ອປັບປຸງລະບົບການບໍລິການສັກຢາປ້ອງກັນພະຍາດສັດ ແລະ ຂຶ້ນທະບຽນພິມສັດເນາະ ໃຫ້ເຂັ້ມແຂງ. ອັນທີສອງ ແມ່ນປົກປ້ອງ ແລະ ຄວບຄຸມການລະບາດຂອງພະຍາດສັດໃຫຍ່ຢູ່ ສປປ ລາວ ນີ້ເວົ້າລວມເນາະ ເວົ້າສະເພາະແມ່ນແຂວງສະຫວັນນະເຂດນີ້ແຫຼະ. ສະຫວັນນະເຂດກໍເປັນແຂວງໃຫຍ່ເນາະ 15 ຕົວເມືອງ. ແລ້ວໄລຍະຕົ້ນນີ້ກໍຖືວ່າໄດ້ມີຄວາມເປັນເອກະພາບສູງກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງນີ້ ໄດ້ກຳນົດໄວ້ເຈັດເມືອງ ໄດ້ກຳນົດເຈັດເມືອງ. ອັນທີສາມແມ່ນຈັດຕັ້ງປະຕິບັດການສັກຢາປ້ອງກັນພະຍາດສັດໃຫຍ່ໃຫ້ສັດລ້ຽງປະຊາຊົນ ແລະ ໃຫ້ບັນດາຟາມໃຫຍ່ທົ່ວປະເທດ. ອັນນີ້ກໍຈະເປັນເປົ້າໝາຍລວມຂອງໂຄງການຂອງພວກເຮົານີ້. ທ່ານ ສີສະຫວາດ ຫອມດາລາ ຍັງໄດ້ໃຫ້ຮູ້ຕື່ມວ່າ ໃນປີ 2026 ນີ້ ມີແຜນສູ້ຊົນສັກຢາປ້ອງກັນພະຍາດສັດໃນຂອບເຂດທົ່ວປະເທດໃຫ້ໄດ້ຄື ງົວ 3 ລ້ານເຂັມ, ຄວາຍ 2 ລ້ານເຂັມ ແລະ ແກະແບ້ 400,000 ເຂັມ ໃນຂອບເຂດທົ່ວປະເທດ, ເນື່ອງຈາກເປັນໂຄງການລົງທຶນຮ່ວມກັບ ລັດວິສາຫະກິດ ເພື່ອຄວາມຍືນຍົງ, ຈຶ່ງມີຄວາມຈຳເປັນຕ້ອງເກັບຄ່າບໍລິການ. ສຳລັບອັດຕາຄ່າບໍລິການທີ່ໄດ້ຮັບຮອງດ້ານຫຼັກການຈາກກົມລ້ຽງສັດ ແລະ ການປະມົງ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ, ຜູ້ປະກອບການຟາມ ແລະ ໂຮງງານຂ້າສັດທຸກທ່ານ ຈົ່ງເປັນເຈົ້າການຮ່ວມກັນ ພາສັດລ້ຽງໄປສັກຢາປ້ອງກັນໃຫ້ຄົບຖ້ວນ. ການສັກຢາແມ່ນວິທີທີ່ປະຢັດ ແລະ ໄດ້ຜົນດີທີ່ສຸດ. ຖ້າທຽບໃສ່ຕອນສັດຕິດເຊື້ອແລ້ວປິ່ນປົວ, ຖ້າສັດປອດພະຍາດ, ຜະລິດຕະພັນຊີ້ນກໍຈະສະອາດ, ປອດໄພ ແລະ ຫຼຸດຜ່ອນຄວາມສ່ຽງຈາກສັດສູ່ຄົນອີກດ້ວຍ. ການບໍລິການເນາະ ການສັກຢານີ້ກໍຖືວ່າ ກໍຢາກໃຫ້ທາງສັງຄົມ ຫຼືວ່າຜູ້ປະກອບການຕ່າງໆເຂົ້າໃຈວ່າ ໂຄງການຂອງເຮົານີ້ເປັນໂຄງການຂອງລັດເນາະ ຮ່ວມມືກັບພາກເອກະຊົນ. ຖ້າຊັ້ນການສັກຢານີ້ຈະມີການເກັບຄ່າບໍລິການ ການເກັບຄ່າບໍລິການຈະເປັນ ແລ້ວກໍຊິເນັ້ນໃສ່ສອງພະຍາດສັດໃນເບື້ອງຕົ້ນນັ້ນ ກໍຄືປາກໄປລົງເລັບ ແລ້ວກໍເຕົ້າໂຮມເລືອດເນາະ. ອັນນີ້ກໍຖືວ່າເປັນເປົ້າໝາຍທີ່ພວກເຮົາຈະເລັງໃສ່ ແລ້ວເປັນພະຍາດທີ່ເກີດຂຶ້ນທຸກໆປີຢູ່ໃນຂົງເຂດນັ້ນ ແລະ ເປົ້າໝາຍລວມຂອງກະຊວງກະສິກຳ ແລະ ສິ່ງແວດລ້ອມ ແມ່ນໃນອະນາຄົດແມ່ນພວກເຮົາຢາກສ້າງໃຫ້ເປັນປະເທດທີ່ປອດພະຍາດເນາະ ປອດພະຍາດຫັ້ນແຫຼະ. ຖ້າເປັນປະເທດທີ່ປອດພະຍາດແລ້ວ ການຄ້າຂາຍກໍຖືວ່າສາມາດຄ້າຂາຍໄດ້ກັບຄູ່ຄ້າໃນບັນດາປະເທດເພື່ອນມິດຫັ້ນແຫຼະ ໂດຍສະເພາະແມ່ນ ສປ ຈີນ, ຫວຽດນາມ ແລ້ວກໍປະເທດອື່ນໆ. ກໍຊັ້ນກໍແນ່ນອນແຫຼະ ໂຄງການດັ່ງກ່າວນີ້ ຖ້າຫາກມີການຈັດຕັ້ງປະຕິບັດໄປໄດ້ດີ ກໍຖືວ່າຜົນປະໂຫຍດທາງລັດກໍໄດ້ ປະຊາຊົນກໍໄດ້ເນາະ ເອກະຊົນກໍໄດ້. ອັນນີ້ກໍຖືວ່າພວກເຮົາກໍເນັ້ນໃສ່ໃຫ້ຮັບປະກັນໃນສາມຜົນປະໂຫຍດນັ້ນ ໃນເບື້ອງຕົ້ນນັ້ນ. ຄັນຊັ້ນກໍແນວໃດກໍຕາມເນາະ ກໍຢາກຂໍຮຽກຮ້ອງນຳພໍ່ແມ່ປະຊາຊົນ ຜູ້ປະກອບການ ພໍ່ຄ້າຊາວຂາຍ ທັງພາກລັດ ແລະ ເອກະຊົນ ຈົ່ງໃຫ້ການຮ່ວມມືເນາະ ແລະ ໃຫ້ການສະໜັບສະໜູນກັບໂຄງການດັ່ງກ່າວນີ້ ເຮັດແນວໃດໃຫ້ໂຄງການຂອງເຮົານີ້ສາມາດປະຕິບັດໄດ້ຕາມແຜນທີ່ຄາດໄວ້ຫັ້ນເນາະ. ໂຄງການກໍອາດຈະມີອາຍຸຍາວຢູ່ 15 ປີ, ແຕ່ຖ້າຫາກວ່າພາກລັດ, ເອກະຊົນ, ພໍ່ແມ່ປະຊາຊົນ, ຜູ້ປະກອບການລ້ຽງສັດຕ່າງໆ ໃຫ້ການຮ່ວມມື, ໂຄງການດັ່ງກ່າວນີ້ອາດຈະບໍ່ຍາວເຖິງຮອດ 15 ປີແລ້ວ, ອາດຈະຕັ້ງປະຕິບັດໄປເຄິ່ງທາງກໍອາດຈະສຳເລັດໃນການຄວບຄຸມພະຍາດສັດໃນທົ່ວປະເທດ. ແລ້ວກໍອີກອັນໜຶ່ງກໍຂໍຝາກຝັງນຳທຸກສັງຄົມນັ້ນແຫຼະ ທຸກພາກສ່ວນຈົ່ງໃຫ້ການຮ່ວມມືນຳໂຄງການຂອງພວກຂ້າພະເຈົ້າດ້ວຍເນາະ. ສາມາດເຂົ້າມາພົບພະນັກງານໄດ້ທີ່ຫ້ອງການ ໃນໂມງລັດຖະການ ວັນຈັນຫາວັນສຸກ ຫຼື ໂທສອບຖາມໄດ້ທີ່ເບີ 020 5466 5989, 020 2231 3146 ແລະ 020 2879 1999.